ເຫຼືອເຊື່ອ ຄົນແຕກຊ້າວໆ ເອີ້ນໃສ່ຊື່ນ້ອງທິດາລາວ ມື້ວານນີ້ທີ່ໄປເລາະຕະຫຼາດ ຫາຊື້ເຂົ້າຊື້ຂອງມາທຳຢູ່ແຕ່ງກິນ. ສະບາຍດີ FC ທຸກໆທ່ານກໍແລ້ວກັນ ມາພົບມາພໍ້ກັນຄລິບນີ້ ໂອ້ຍ ເອົາຊະ ສວາຍແລ້ວທ່ານຜູ້ຊົມ ເກືອບຈະຮອດ 11 ໂມງແລ້ວ ຫາກໍໄດ້ມາພົບມາພໍ້ກັນ. ເພາະທຸກຄົນຄັນຖ້າກໍລະນີວ່າຕິດຕາມເຈເບົາລາວຢູ່ຕັ້ງແຕ່ມື້ວານນີ້ ກະຈະໄດ້ເຫັນການເຄື່ອນໄຫວຂອງເຈເບົາລາວແລ້ວລະ ວ່າມື້ວານນີ້ເຈເບົາລາວໄປໃສ ໄປເຮັດອີ່ຫຍັງ ມີກິດຈະກຳອີ່ຫຍັງຮ່ວມກັບເພື່ອນໆທີ່ຢູ່ທາງຫຼວງພະບາງເນາະ. ເພາະວ່າດົນແລ້ວບໍ່ໄດ້ພົບໄດ້ພໍ້ ບໍ່ໄດ້ມາຫາກັນ ບໍ່ໄດ້ມາຢ້ຽມຢາມກັນເນາະ. ກະຖາມວ່າດົນບໍ່ ກະຫາກບໍ່ດົນເດ້ ກະຊິປະມານ 2-3 ເດືອນນີ້ແຫຼະທຸກຄົນເອີຍ 2-3 ເດືອນ. ແຕ່ດົນໆເຮົາຈຶ່ງຊິໄດ້ອອກໄປຮັບເອົາບັນຍາກາດແຄມປອກແຄມປິ້ງແບບນີ້ ດົນໆຈະມີເທື່ອໜຶ່ງເນາະ ໄດ້ມາທັງທີກະລຸຍກັນໃຫ້ເຕັມທີ່. ແລ້ວກະຫາກະຟື້ນນີ້ ຫາກະຟື້ນ ຫາກະຟື້ນ. ມື້ຄືນນີ້ນອນປະມານຕີ 3 ທຸກຄົນ ນອນປະມານຕີ 3 ໂອ້ຍ ຫາປູຫາປາມາກະດັ່ງທີ່ທຸກຄົນເຫັນແຫຼະ ອະຍະ ປາກະໄດ້ ອະຍະອີ່ຫຼີເນາະ. ເອົາ ບໍ່ເວົ້າຍາວແຫຼະ ທັກທາຍສະບາຍດີກັນ. ຄລິບນີ້ກະມີເລື່ອງລາວກ່ຽວຂ້ອງກັບນ້ອງທິດາລາວມານຳສະເໜີທຸກຄົນເອີຍ. ຊ່ວງໄລຍະເວລາທີ່ເຈເບົາລາວຫາຍໄປ ໄປຫາປູຫາປາ ໄປແຄມປອກແຄມປິ້ງ ທັງພໍ່ພູ ສີວິໄລ ກັບແມ່ເຜິ້ງ ກໍພາລູກສາວເພິ່ນໄປເລາະຕະຫຼາດຕາລີ ເຫັນເພິ່ນຂຽນຫົວຂໍ້ວ່າໄປເຊັກເຣດຕິ້ງ ກໍແມ່ນອີ່ຫຼີ ໄປເຊັກເຣດຕິ້ງວ່າ ເມື່ອກ່ອນຕອນນ້ອງທິດາລາວ ຈຳໄດ້ເນາະ ນ້ອງທິດາລາວໄປຕະຫຼາດເຊໂນ ຕອນຂ້າມມາລາວຕອນນັ້ນຫັ້ນນະ ໜ້າຈະເປັນຄັ້ງແລກທີ່ພາກັນໄປຕະຫຼາດເຊໂນ ກໍມີຄົນທ້ວງຄົນທັກ ແຕ່ບໍ່ມີຄົນມາຂໍຖ່າຍຮູບ ບໍ່ມີຄົນທີ່ຈະກ້າມາຂໍຖ່າຍຮູບ. ແຕ່ທຸກມື້ນີ້ນະ ດ້ວຍກະແສຄວາມດັງຂອງນ້ອງທິດາລາວ ແລ້ວທຸກຄົນກະເປັນ FC ແລ້ວກະຈົດກະຈື່ວ່າຄົນຄົນນີ້ຄືນ້ອງທິດາລາວອີ່ຫຼີເນາະ. ນ້ອງໄປບ້ານໃດເມືອງໃດກະຄົນມາຂໍຖ່າຍຮູບ ນ້ອງກະບໍ່ເວົ້າບໍ່ວ່າ ນ້ອງກະໃຫ້ເຂົາເຈົ້າຖ່າຍຮູບໄດ້ຕາມສະບາຍ. ມາເລາະຕະຫຼາດມື້ນີ້ກະມີຄົນໃຈກ້າ ຫຼາຍຄົນທ້ວງ ຫຼາຍຄົນທັກ ຫຼາຍຄົນຖາມ ຫຼາຍຄົນບອກວ່າຄົນຄົນນີ້ແຫຼະ ຊື່ນັ້ນຊື່ນີ້ ຮ້ອງເພງນີ້ເພງນັ້ນ ວ່າຊັ້ນເດ. ມື້ນີ້ບໍ່ຂຶ້ນຄອນເສີດບໍ່ ມາເຮັດຫຍັງເນາະ ໄຖ່ຖາມກັນ. ພໍ່ພູ ສີວິໄລ ກະທັນຕອບແດ່ ບໍ່ທັນຕອບແດ່ ແລ້ວກະມີບາງຄົນກະເຖິງຂັ້ນປະຮ້ານຂາຍຄອກຂາຍເຄື່ອງຢູ່ທາງຕະຫຼາດນະ ແລ່ນເຂົ້າມາຂໍຖ່າຍຮູບ. ບາງຄົນກະກຳລັງຂາຍເຄື່ອງໃຫ້ລູກຄ້າຢູ່ ທິດາລາວຍ່າງກາຍໄປ ກະຮ້ອງໃສ່ທ່າແດ່ ນູ້ນນີ້ນັ້ນ ເພື່ອຈະມາຂໍຖ່າຍຮູບກັບທິດາລາວ. ນີ້ຄືສິ່ງທີ່ມັນເກີດຂຶ້ນແໝ ມັນເປັນໂຕຢືນຢັນແລ້ວ ເປັນໂຕກາລັນຕີແລ້ວວ່າ ຖ້ານ້ອງຢູ່ຜືນແຜ່ນດິນລາວ ນ້ອງຄືຊຸບເປີສະຕາຂອງເມືອງລາວ. ໄປຕະຫຼາດໃດ ໄປໝູ່ບ້ານໃດ ບໍ່ມີຄຳວ່າບໍ່ຮູ້ຈັກນ້ອງທິດາລາວ. ໃນຕະຫຼາດຂ້ອຍເຊື່ອເລີຍວ່າປະມານ 80 ເປີເຊັນ ຮູ້ຈັກນ້ອງທິດາລາວແນ່ນອນເນາະ. ອີກ 20 ເປີເຊັນກໍອາດຈະບໍ່ຮູ້ ອາດຈະເປັນຄົນບ້ານນອກຄອກນາມາຂາຍຜັກຂາຍໝີ່ ອາດຈະບໍ່ໄດ້ຫຼິ້ນໂຊຊຽວເນຍເນາະ. ພໍ່ພູແມ່ເຜິ້ງກະຍິ້ມໄປ ເວົ້າຫຍອກໄປ ໂອ້ຍ ເອື້ອຍໄອ້ກະພາເພິ່ນຍ່າງນຳໜ້າ ສ່ວນພີ່ຟາຍກັບອ້າຍມັງກອນກະຍິ້ມຄືກັນຫັ້ນແຫຼະ ເຫັນຄົນຮູ້ຈັກ ແລະ ຕໍ່ໄປນີ້ຄົນຈະບໍ່ຮູ້ຈັກແຕ່ນ້ອງທິດາລາວ ຈະຮູ້ອ້າຍມັງກອນ ຮູ້ຈັກເອື້ອຍຟາຍ ຫຼາຍຄົນໃນບ້ານສີວິໄລ ກະຈະຄ່ອຍມີຊື່ສຽງ ຈະຄ່ອຍໂດ່ງຄ່ອຍດັງ ຄົນຈະຈື່ໜ້າຈຳຕາ ຈື່ຊື່ໄດ້ເນາະ ເພາະນ້ອງທິດາລາວນັ້ນແຫຼະ ທ່ານຜູ້ຊົມເອີຍ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ກ່ອນ ເຫດການທີ່ນ້ອງທິດາລາວເດີນຕະຫຼາດ ມີຄົນເຂົ້າມາຂໍຖ່າຍຮູບແທ້ບໍ່ ໄປຊົມພ້ອມກັນເລີຍ. ມາ ໄປ ໄປຖ່າຍຮູບນຳແມ່ກັນໄປ. ເອົາມານີ້ ມານີ້ ອັນນີ້ ເອົາມານີ້ ເອົາມານີ້ ມັນຈະຖ່າຍຮູບບໍ່ໄດ້. ເຮັດໃຫ້ຂ້ອຍຊິຖ່າຍໄດ້ລະ ເຮັດໃຫ້ຂ້ອຍຖ່າຍໄດ້ລະບາດ. ໂຄສະນາຂາຍລູກຊີ້ນເລີຍນະກວ່າ ເລີຍ ເລີຍ. ອອກໄປແລ້ວ ລອງເດີນໄປເອົາໝູຫຼືເປົ່າ? ມາບ້ານຄັບ ມາຫຼິ້ນບ້ານ ມາງານນຳ. ນັ່ງລົດຕະຫຼາດ. ແດດມັນຮ້ອນ. ຄັນແມ່ນມີອັນຄອນເສີດຢູ່ໃນໜ້າເວທີໄດ້ເພິ່ນໄດ໋. ທຳມະດາໄດ໋. ໄປ ທີນີ້ເຮົາກັບໄດ້ແລ້ວ. ພັກໄດ້ຫຼືຍັງແມ່ເຜິ້ງ? ນີ້ນະ FC ແຟນຄລັບ ເຫດການນີ້ຄືເກີດຂຶ້ນມື້ວານນີ້ ໜຶ່ງມື້ທີ່ຜ່ານມາ ຄືຊິແມ່ນເຂົາເຈົ້າພາກັນໄປເລາະຕະຫຼາດຕະລີ ແລ້ວພາກັນໄປກິນຫັ້ນນະ ຊີ້ນດາດບໍ່ເນາະ ພາກັນໄປກິນຊີ້ນດົງຊີ້ນດາດ ທ່ານຜູ້ຊົມ. ເພາະວ່າເຈບ່າວລາວບໍ່ໄດ້ເຫັນຄລິບນີ້ ຫາກໍມາເຫັນ ກໍເລີຍມານັ່ງເບິ່ງ ໂອ້ຍ ພັດທະນາໄປໄກ ພັດທະນາໄປໄກ. ຕອນຄັ້ງແລກທີ່ນ້ອງມາເລາະຕະຫຼາດເຊໂນນັ້ນ ຕອນນັ້ນຂ້ອຍກໍເລີ່ມຕິດຕາມທິດາລາວໃໝ່ໆ ມານີ້ມີພຽງແຕ່ຮ້ານດຽວຖາມເນາະ ມີພຽງແຕ່ຮ້ານດຽວທ້ວງນ້ອງທິດາລາວ. ແຕ່ຄັ້ງນີ້ຫຼາຍຮ້ານເລີຍທຸກຄົນ ຫຼາຍຮ້ານ ເກືອບເບິດທຸກຮ້ານ. ບາງຄົນເຂົາກໍຮູ້ຈັກ ແຕ່ເຂົາບໍ່ທ້ວງບໍ່ທັກ ມີບາງຄົນທ້ວງທັກ ແລ້ວເຂົາກໍເສີມໄປນຳ ແຈມໄປນຳ. ອັນນີ້ແຫຼະ ແລ້ວກໍບໍ່ແນ່ໃຈວ່າຄັນຖ້ານ້ອງມາວຽງຈັນ ມານະຄອນຫຼວງວຽງຈັນ ຈະມີຄົນຮູ້ຈັກທິດາລາວບໍ່? ຈະມີຄົນຈະຈື່ໜ້າຈຳຕາທິດາລາວຫຼືບໍ່ເນາະ? ຂ້ອຍຄິດວ່າມັນກໍຄົງຈະມີແໝ ຂະໜາດຂ້ອຍກໍຢູ່ທາງຫຼວງພະບາງ ຢູ່ທາງວຽງຈັນ ແຕ່ຂ້ອຍກໍຍັງຮູ້ຈັກທິດາລາວ. ຂ້ອຍເຊື່ອວ່ານອກຈາກຂ້ອຍແລ້ວ ກໍຕ້ອງມີຄົນອື່ນໆອີກຕື່ມ. ເຜີໆຄົນຢູ່ທາງວຽງຈັນນີ້ ອາດຈະຮູ້ຈັກທິດາລາວຫຼາຍກວ່າທາງສະຫວັນນະເຂດ ຫຼາຍກວ່າທາງຈຳປາສັກກໍເປັນໄປໄດ້ເນາະ. ຂະໜາດຕອນນ້ອງມາທຳເອກະສານ ແລ່ນເອກະສານແມ່ນບໍ່ລະ ມາກະຊວງນະ ໜ້າຈະເປັນກະຊວງຍຸຕິທຳບໍ ພະນັກງານລັດຢູ່ກະຊວງຍຸຕິທຳ ກໍຍັງຮູ້ຈັກທິດາລາວ ຈັບໂທລະສັບມາຂໍຖ່າຍຮູບ ບັນທຶກວິດີໂອໃຫ້ຮ້ອງສົດໃຫ້ຟັງແດ່. ເນຍ ຂະໜາດພະນັກງານລັດ ເຂົາກໍຍັງມີເວລາໄປຮູ້ຈັກທິດາລາວ. ແລ້ວພາສາອີ່ຫຍັງ ຄືປະຊາຊົນທົ່ວໄປ ຜູ້ທີ່ບໍ່ມີວຽກເປັນຫຼັກເປັນແຫຼ່ງ ຊີວິດສ່ວນໃຫຍ່ກໍເຄຍໂທລະສັບຫຼິ້ນ ມັນກໍຕ້ອງເຫັນນ້ອງທິດາລາວເດ້ງຂຶ້ນມາແນ່ນອນ 100%. ອັນນີ້ເປັນການເຊັກເຣດຕິງເນາະ ວ່າຄວາມໂດ່ງຄວາມດັງຂອງທິດາລາວເພີ່ມຂຶ້ນຫຼາຍສ່ຳໃດ. ຂ້ອຍວ່າເພີ່ມຂຶ້ນເທົ່າໂຕຈາກ 2-3 ເດືອນທີ່ຜ່ານມານີ້. ອັນນີ້ຄືສິ່ງທີ່ພາກພູມໃຈຂອງຄອບຄົວສີວິໄລ ເປັນເພາະພວກເຈົ້າທຸກຄົນທີ່ພາກັນກົດໄລ້ ກົດແຊ ກົດຕິດຕາມ ຜັກດັນຊັບພອດ ຈຶ່ງເຮັດໃຫ້ນ້ອງທິດາລາວມີກະແສ ແລ້ວກໍມີຄົນຮູ້ຈັກຫຼາຍຂະໜາດນີ້. ນັ້ນນະທ່ານຜູ້ຊົມເນາະ. ສຳລັບຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້. ໜ້າເຊົ້ານີ້ກໍໜ້າຈະເຮັດແຕ່ຄລິບດຽວເນາະ ເຮັດແຕ່ຄລິບດຽວນີ້ແຫຼະ ເພາະວ່າມັນຮູ້ສຶກເມື່ອຍ. ດຽວພໍ້ກັນຕອນບ່າຍ ຄັນຖ້າມີເວລາກໍຊິເຮັດຕື່ມ ຄັນຖ້າມີຂໍ້ມູນຂ່າວສານເນາະ. ກໍຝາກທຸກຄົນກົດໄລ້ ກົດແຊ ກົດຕິດຕາມກໍແລ້ວກັນເດີ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຄິດຄຳເຫັນແນວໃດກໍສົ່ງຂ່າວ ສົ່ງຂ່າວ ຫຼືບໍ່ມີຄຳຄິດຄຳເຫັນກໍສົ່ງຂ່າວ ສົ່ງຂ່າວມາອີກຕື່ມ. ຄອມເມັນໜ້ອຍໜຶ່ງກໍດີໃຈ ໃຫ້ AI ມັນດັງ. ສຳລັບຄລິບນີ້ ສະບາຍດີ.